ດີໃຈບໍ່ຊິເອົາຜົວ? ດີໃຈ ດີໃຈ. ເມຍ 17 ຜົວ 26 ໂອ້ ອັນເຂົ້າດອງເທົ່າໃດລະ? ເຂົ້າດອງ. ເຈົ້າບ່າວກັບເຈົ້າສາວຢູ່ນຳກັນແບບນີ້. ເນາະ ຕ້ອນຮັບແຂກເນາະ. Trong buổi trưa ngày hôm nay. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ ໃຫ້ກຳລັງໃຈແກ່ບ່າວເຕີມຄົນດອຍນະ. ກະສຳລັບ EP ນີ້ກະເປັນ EP ທີ່ມື້ງານດອງນະທຸກຄົນ, ແຕ່ວ່າເຈົ້າສາວກະແມ່ນຢູ່ບ້ານເຮົາ ແລະ ໄປແຫ່ເຈົ້າສາວໄປທີ່ເຮືອນຂອງຜົວເພິ່ນ ກະຄືຢູ່ບ້ານອາລະນະ. ໄລຍະທາງແຕ່ນີ້ໄປຫາເຮືອນຂອງຜົວເພິ່ນກໍໜ້າຈະປະມານ 20 ປາຍກິໂລແມັດນະທຸກຄົນ. ແລະ ອັນນີ້ຈະເປັນພວກທີມງານທີ່ໄປແຫ່ເຈົ້າສາວເດ້ ໄປແຫ່ເຈົ້າສາວຂຶ້ນເຮືອນຂອງເຈົ້າບ່າວ ເພາະວ່າປະເພນີ ວັດທະນະທຳຂອງຊົນເຜົ່າກະໂດເຮົາກະຄືເຈົ້າສາວຕ້ອງໄປຢູ່ກັບຜົວແບບນັ້ນນະ. ການແຫ່ໃນຍຸກນີ້ກະມີການປ່ຽນແປງແລ້ວທຸກຄົນ, ເຮົາຈະບໍ່ຍ່າງໄດ໋. ແຕ່ກີ້ຫາ ຕອນສະໄໝເດີມໆ ເຮົາຈະໄດ້ເຫັນ ເວລາເຂົາເຈົ້າແຫ່ເຈົ້າສາວນີ້ ທຸກຄົນກໍຕ້ອງຍ່າງຈົນຮອດເຮືອນຂອງເຈົ້າບ່າວ. ບາງຄົນກໍໄລຍະທາງກໍ 30 ປາຍກິໂລແມັດກໍມີ, ແຕ່ວ່າຍ່າງຈົນຮອດນະ ໝົດມື້ຍ່າງຈົນຮອດຄ່ຳເລີຍນະທຸກຄົນ. ແຕ່ວ່າດຽວນີ້ກໍມີການປ່ຽນແປງຢູ່, ເຂົາເຈົ້າຈະບໍ່ຍ່າງ ແຕ່ວ່າເຂົາເຈົ້າຈະຂີ່ລົດນີ້ໄປ. ແຕ່ວ່າບາງຄົນທີ່ບໍ່ມີລົດ ເຂົາເຈົ້າກໍໄປເອົາແບບນັ້ນແຫຼະທຸກຄົນ. ໄປແຫ່ເຈົ້າສາວຄືກັນບໍ່? ຮະ? ນາງຮີມກໍໄປນຳ. ນີ້ ພວກສາວໆ ຍັງບໍ່ຊັດຊ່ວຍເຕີ ຕະມັງໄງຊັດຊ່ວຍ ຮະ? ໂອ້ ຍ້ອມຜົມແດງເລີຍເນາະ. ອາລິມາ ອາລິມາ ຍັງຍ້ອມຊອກກາງເກງຜູ້ສາວກໍ ຮະ? 87 87 87 30 ເງິນດອງໄດ໋. ອັນນີ້ເດ້ ບໍ່ໄດ້ຍ້ອມຜົມບໍ່? ອັນນີ້ຈະເປັນພວກຜູ້ສາວນີ້. ຈຳນວນລົດທີ່ເຮົາໄປໃນມື້ນີ້ກໍໜ້າຈະປະມານ 20 ປາຍຄັນໄດ໋. ກະລົດທີ່ເຮົາໃສ່ກໍຈະເປັນລົດຍີ່ຫໍ້ຮອນດ້າໝົດທັງຄັນເລີຍ. ບໍ່ມີຢາມາຮາເດ້ທຸກຄົນ ຈັກ 150 ກະເປັນລົດຮອນດ້າໝົດນະ. ນີ້ແຫຼະ ແຕ່ວ່າເຈົ້າສາວຍັງບໍ່ເຫັນໄດ໋. ໂອ້ ເຈົ້າສາວຍັງບໍ່ເຫັນ. ໂອ້ໂຫ ບັນຊວນ ບັນຊວນ ສະບາຍດີ. ເປັນແນວໃດ? ນີ້ມາສັ່ງດອກເກມັນດອກ ໄງໂຍນ ມານຳມະລິດ ເປັນດອກລັງ. ອໍ ທຸກຄົນ ອັນນີ້ຈະເປັນນ້ຳມັນທີ່ເຂົາເຈົ້າໃຫ້ຄ່າຂອງລົດແຕ່ລະຄົນໄດ໋. ເຂົາເຈົ້າໃຫ້ຜູ້ລະຕຸກ ຜູ້ລະຕຸກສ່ຳນີ້ແຫຼະທຸກຄົນ. ອັນນີ້ຈະເປັນນ້ຳມັນຈາກເຈົ້າບ່າວໄດ໋ນີ້. ຈາກນ້ຳມັນຂອງເຈົ້າບ່າວທີ່ເພິ່ນໃຫ້ນະ ເພື່ອໄປໃຫ້ເຈົ້າສາວຜູ້ລະຕຸກນີ້ນະ. ໃສ່ລົດພໍບໍ່ພໍກະມີແຕ່ຕຸກດຽວນະ. ເຫັນບໍ່ ບັນຊວນ ກະຈະ ກະຈະ ເຈົ້າໄປກະໄດ້ລະດູເຈົ້າ. ສັ່ງ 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 ສັ່ງງາຍ ສັ່ງ ເກ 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 ງາຍ ແຕ່ງາຍເກເປລ ຫຼັງມາເປລຈຸງ ມານະເລມາຈຸງ ຄືມານະມຸດຣີ ອຸນມາ ອັນກີເປລເບີເນມບັນເກ ໄກ ຄືຢາກບັນກຣິບັນແກັດ. ນ້ຳມັນນີ້ເຂົາເຈົ້າຊື້ຮ່ວມກັນນະ ທັງຝ່າຍຂອງເຈົ້າສາວ ແລະ ເຈົ້າບ່າວ ເຂົາເຈົ້າຊື້ຮ່ວມກັນ. ພໍດີເປັນຄິວຂອງເຮົາແລ້ວ ບາດນີ້ເຂົາເຈົ້າໃສ່ນ້ຳມັນໄດ໋. ໂອເຄ ໃສ່ໃຫ້ມັນເຕັມເລີຍເພື່ອສະດວກສະບາຍເດ້. ນ້ຳມັນຈະເປັນນ້ຳມັນຫວຽດນາມທີ່ເຮົາໃສ່ໄດ້ທຸກຄົນ. ໂອ້ ເກັ່ງມາກເລີຍ. ນ້ຳມັນທີ່ປະເທດຫວຽດນາມອາດຈະມີສີເຫຼືອງກັບອັນສີຂຽວໆນະ. ອັນນີ້ຈະເປັນອຸປະກອນທີ່ເຂົາເຈົ້າໄປຕ້ອນນະ ພວກເຈົ້າບ່າວ ຈະເປັນໄກ່ນະ ໃນຕາມປະເພນີຂອງເຮົາໄດ໋ ແລະ ພຸ້ນກໍຈະມີເຂົ້າຫໍ່ຕົ້ມ ນີ້ ນີ້ຈະເປັນເຂົ້າຫໍ່ເລີຍນີ້ ມີຫຼາຍມັດຢູ່ເຂົ້າຫໍ່ ນີ້ຈະເປັນເຂົ້າໃສ່ຕິບ ພຸ້ນຈະເປັນເສື້ອຜ້າອີ່ຫຍັງຕ່າງໆນະ ກໍປະມານນີ້ແຫຼະທຸກຄົນ. ນີ້ຈະເປັນສິ້ນທີ່ເຂົາເຈົ້າໄປມອບໃຫ້ພວກເຈົ້າບ່າວນະ. ກໍມີຫຼາກຫຼາຍ ບາງຄົນກໍເໜືອກວ່ານີ້ ແຕ່ບາງຄອບຄົວທີ່ບໍ່ມີ ເຂົາເຈົ້າກໍຈະບໍ່ມີກໍມີນະ. ລໍຖ້າເບິ່ງຕິດຕາມນຳກັນໃນການເດີນທາງນະ ເພາະວ່າຢູ່ນີ້ຍັງຢູ່ທີ່ເຮືອນຂອງເຈົ້າສາວນະທຸກຄົນ. ນີ້ເຈົ້າສາວ ໂອ້ ເຈົ້າສາວແຕ່ງຕົວງາມເນາະ ເປັນແນວໃດ? ດີໃຈບໍ່ ຊິເອົາຜົວ? ດີໃຈ ດີໃຈ. ຕະມາ ຕະມາກະເຊຍໄໝ ຕະມາແວລມາ ຣະ. ອາຍຸຈັກປີແລ້ວດຽວນີ້? ມີເຊກຸມມາໄໝ? 17 ປີ. ກະເຊຍໄໝເຊ? ເຈົ້າ. ຕະມາ ຕະມາກະເຊຍໄໝ ຕະມາ ຕະມາກະເຊຍໄໝ? ໂອ້ ພຸ້ນ ພຸ້ນບໍ່? ເອົາ ອັນນີ້ການແຕ່ງຕົວຂອງເຈົ້າສາວ ແຕ່ກີ້ມັນບໍ່ມີແບບນີ້ເດ້ທຸກຄົນ ປະເພນີຂອງເຮົາໃນການແຕ່ງຕົວ ແຕ່ວ່າເຂົາເຈົ້າກໍຈະລຽນແບບຢູ່ ກະຈະມີຊຸດການແຕ່ງຕົວຂອງເຈົ້າສາວແບບນີ້ນະ. ນີ້ ອັນນີ້ຈະເປັນເຈົ້າບ່າວ. ນີ້ບໍ່ເຈົ້າບ່າວ? ເຈົ້າບ່າວບໍ່ນີ້? ດີໃຈ ສ້າງຄອບຄົວ ດີໃຈບໍ່? ອາຍຸຈັກປີແລ້ວດຽວນີ້? ຮະ? 26 ປີ. ໂອ້ ເມຍ 17 ຜົວ 26. ໂອ້ ອັນເຂົ້າດອງເທົ່າໃດລະ? ເຂົ້າດອງເທົ່າໃດລະ? ເຂົ້າດອງ ຮະ? 10 ລ້ານ. 10 ລ້ານ. ຊື່ຈັ່ງໃດລະ? ຮະ? ແບນ. ແບນ. ບ້ານອັນລະເນາະ. ບ້ານອັນລະມັນຕິດກັບຊາຍແດນຫວຽດນາມແມ່ນບໍ່? ຖືວ່າພາສາຫວຽດນາມເກັ່ງເນາະ. ນີ້ຈະເປັນເຈົ້າສາວ ເຈົ້າບ່າວ ພຸ້ນລະເຈົ້າສາວ. ອັນນີ້ຈະເປັນເຄື່ອງຂອງເຈົ້າສາວແລ້ວບັດນີ້. ເພິ່ນວ່າດີໃຈທີ່ໄດ້ສ້າງຄອບຄົວ ຜົວ 26 ປີ ເມຍ 17 ປີ ຢູ່ນຳກັນ. ໂອເຄ ງານດອງໃນມື້ນີ້ ຄ່າດອງກະລວມກັບ 10 ລ້ານນະ ຈະເປັນ 10 ລ້ານເງິນດົງເດ້. ເອົາ ທຸກຄົນ ຕິດຕາມນຳກັນເລີຍ. ເດີນທາງ ດຽວນີ້ເຮົາກໍຈະກຽມເດີນທາງແລ້ວບັດນີ້ນະ. ດຽວນີ້ເຮົາເລີ່ມເຂົ້າສູ່ອອກເດີນທາງ ກໍມີຫຼາຍຄັນລົດຢູ່ ແຕ່ວ່າບາງຄົນກໍເຂົາເຈົ້າໄປຕາມຫຼັງ ແຕ່ວ່າບາງຄົນເຂົາເຈົ້າກໍໄປກ່ອນແຫຼະທຸກຄົນ. ແຕ່ວ່າມີບາງຄົນກະຍັງບໍ່ທັນມີລົດ ແລະ ຜູ້ທີ່ໄປກ່ອນ ແລະ ມາຮອດກ່ອນ ແລະ ເຂົາເຈົ້າກະກັບໄປເອົາອີກນະ. ເຂົາເຈົ້າລາກເອົາແຫຼະທຸກຄົນ ບາງຄົນກະລາກສາມຄົນ ສອງຄົນ ສີ່ຄົນ ປະມານນັ້ນແຫຼະທຸກຄົນ ຕາມ ເພາະວ່າລົດມັນບໍ່ພໍເດ້. ເສັ້ນທາງກະມັນບໍ່ສະດວກປານໃດ ມັນຍາກແດ່. ມັນຈະເປັນລົດຫວຽດນາມ ເຂົາເຈົ້າບັນທຸກເຄື່ອງຂອງນີ້ ນີ້ແຫຼະທຸກຄົນ. ໄປແນ່ນະ ຈາກກັນສຽດໆເນາະ. ທາງສາຍນີ້ແມ່ນເສັ້ນທາງທີ່ອອກໄປສູ່ຊາວຫວຽດນາມເລີຍນະ ແລະ ໝູ່ບ້ານທີ່ເຮົາຢາກຈະໄປແຫ່ເຈົ້າສາວນີ້ ຈະເປັນໝູ່ບ້ານທີ່ໃກ້ຊາຍແດນຫວຽດນາມ ກະປະມານ ນັບແຕ່ບ້ານຂອງເຂົາເຈົ້າໄປຫາຫວຽດນາມນີ້ກະປະມານ 3 ຫຼັກໄດ໋ ກໍຮອດແຫຼະທຸກຄົນ. ເພາະວ່າເວລາເຂົາເຈົ້າໄປຊື້ເຄື່ອງຂອງອີ່ຫຍັງຕ່າງໆ ເຂົາເຈົ້າກະມັກຈະໄປຊື້ທີ່ຫວຽດນາມເລີຍແບບນັ້ນນະ ແລະ ພາສາຫວຽດນາມເຂົາເຈົ້າກະຫຼາຍຄົນກະເກັ່ງໄດ໋ ເຖິງແມ່ນວ່າຊົນນະບົດລາວຢູ່ ແຕ່ວ່າບາງກໍ ຖ້າທຽບເປີເຊັນທີ່ເຂົາເຈົ້າຮູ້ພາສາລາວກັບພາສາຫວຽດນາມນີ້ ເຂົາເຈົ້າຮູ້ພາສາຫວຽດນາມຫຼາຍກວ່າ ເນື່ອງຈາກວ່າບາງຄົນກະເຄີຍໄປທຳງານທີ່ຫວຽດນາມ ແລະ ບາງຄົນກະເຄີຍໄປອອກຊື້ເຄື່ອງຂອງທີ່ປະເທດຫວຽດນາມ ກໍເລີຍເຂົາເຈົ້າຮູ້ວ່າພາສາຫວຽດນາມເປັນແນວໃດ. ບັນຍາກາດກະເຢັນໆແດ່ ເພາະວ່າມື້ວານນີ້ກະຝົນຕົກ ແລະ ມື້ນີ້ກະຈະເຢັນໆ ແຕ່ວ່າອຸນຫະພູມກະຍັງຮ້ອນຢູ່ທຸກຄົນ. ເສັ້ນທາງກະບາງຈຸດກະຍັງຢາງ ຍັງເປັນເສັ້ນທາງຢາງ ແຕ່ວ່າບາງຈຸດກະມັນເພແລ້ວ. ໂອ້ຍ ກະເຂົາເຈົ້າຈະໄປແຫ່ເຈົ້າສາວກັນໄດ໋ນີ້. ອ້າວ ຄູ່ທີ່ມາ ຄູ່ທີ່ເກົ່າໄປໄດ້ນີ້. ໂອ້ ປ້າດ ໄປເປັນຄັນຂະໜາດເລີຍ. ໂອ້ໂຫ ນີ້ ອັນນີ້ກໍໄປສົ່ງເຈົ້າສາວຄືກັນໄດ໋ນີ້. ໂອເຄ ທຸກຄົນ ດຽວນີ້ເຮົາກະຮອດໝູ່ບ້ານລະແລ້ວ ແຕ່ວ່າເຮົາກໍຕ້ອງໄປຂ້າງໃນຫັ້ນນະທຸກຄົນ. ລົງໄປພຸ້ນກໍຈະເປັນດ່ານອະໂສກເລີຍ ລົງໄປສູ່ຫວຽດນາມເລີຍນະ. ນີ້ເຮົາຈະແວ່ທາງນີ້ ນີ້ຈະເປັນໝູ່ບ້ານທີ່ເຂົາເຈົ້າຕັ້ງຕາມສາຍທາງ. ໝູ່ບ້ານທີ່ເຮົາຢາກເຂົ້າໄປກໍຈະເປັນໝູ່ບ້ານນັ້ນນະ ເຂົ້າໄປໃນຫັ້ນແຫຼະທຸກຄົນ. ໂອເຄ ທຸກຄົນ ເຂົ້າໄປນຳກັນ. ດຽວນີ້ເຮົາຍັງບໍ່ຮູ້ວ່າຢູ່ໃສ. ໂອ້ ຢູ່ນີ້ແຫຼະທຸກຄົນ. ນີ້ທີມງານຂອງພວກເຮົາ ນີ້ມາຮອດແລ້ວ. ໂອເຄ ລົງ. ເຫັນທຸກຄົນລົງມາ. ເອົາ ທຸກຄົນ ດຽວນີ້ທີມງານຂອງພວກເຮົາກໍມາຮອດບ້ານອາລະແລ້ວທຸກຄົນ. ກໍຄືຄອບຄົວ ຫຼືວ່າໝູ່ບ້ານຂອງເຈົ້າບ່າວນະ. ໝູ່ບ້ານນີ້ເປັນໝູ່ບ້ານໜຶ່ງທີ່ໃກ້ກັບຊາຍແດນຫວຽດນາມ ແລະ ການດຳເນີນຊີວິດຂອງເຂົາເຈົ້າກໍຄືແບບນີ້ ເຂົາເຈົ້າຈະເຮັດເປັນຊ່ອງບັດເຊີນໄດ໋. ຜູ້ທີ່ມີບັດເຊີນເຂົາເຈົ້າກໍຈະເຂົ້າໄປໃນຫັ້ນນະ. ເສັ້ນທາງອັນນີ້ແມ່ນອອກໄປສູ່ຫວຽດເລີຍໄດ໋. ແຕ່ນີ້ໄປຫາຫວຽດນາມກະປະມານ 3 ກິໂລເຖິງຈະຮອດຫວຽດນາມ. ແລະ ເວລາເຂົາເຈົ້າມີວຽກງານ ເຂົາເຈົ້າຈະເຊີນຄົນຫວຽດມາເຮັດອາຫານບັດເຊີນນະ. ຜູ້ທີ່ເຂົາເຈົ້າຖືກເຊີນມາ ເຂົາເຈົ້າຈະເຊີນພວກຫວຽດນາມແຫຼະມາເຮັດຊ່ອຍເດີທຸກຄົນນະ. ໂອ້ ເຂົາເຈົ້າຕຽມງານລຽບຮ້ອຍ ຈະມີອາຫານຫຼາກຫຼາຍເດ້. ໂອ້ໂຫ ເຈົ້າກິນໝູ. ອັນນີ້ຈະເປັນງົວ ເຂົາເຈົ້າຫ້ອຍແບບນັ້ນເລີຍ. ຮະໄວເຫັນດອກ ຮະໄວເຫັນດອກ. ເຮົາ ໂປະເລືອກກັນ ໂປະເລືອກ. ໂອ້ຍ ອັນນີ້ຈະເປັນອາຫານນະທຸກຄົນເອີຍ ນີ້. ໂອ້ ມີຫຼາຍໝໍ້ຂະໜາດເລີຍ. ຫ້າໝໍ້ນະ. ໂອ້ ມັນຈະເປັນອາຫານບັດເຊີນເດ້. ນີ້ ເຂົາເຈົ້າເຮັດແບບພິທີຫວຽດນາມເລີຍ. ມັນຈະມີອາຫານຫຼາກຫຼາຍ. ເລືອກໝົດກະເອີຍ ເລືອກໝົດແຕ່ລະ ເລືອກ. ໂອ້ ອາຫານນີ້ຈະມີໄກ່ໂຕ ເປັນໂຕເລີຍໄດ໋ນີ້. ຈະມີຫຍັງນີ້ ອາຫານຫຍັງນີ້? ໂອ້ ຈະເປັນອາຫານດິບ ແລ້ວຈະມີເຂົ້າປຸ້ນນຳ. ອັນນີ້ໂຕະໜຶ່ງກໍໜ້າຈະປະມານ 10 ຄົນໄດ໋ ເຂົາເຈົ້າເຊີນ. ກະມີຫຼາຍໂຕະຢູ່ ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອ້ ໜ້າຈະປະມານ 30 ໂຕະເດ້ທຸກຄົນ ປະມານ 30 ໂຕະ ປະມານນັ້ນ. ແຕ່ວ່າໂຕະໜຶ່ງ 10 ຄົນ ບາງເທື່ອອາດຈະຄົນທີ່ໄປຫັ້ນ ບາງຄົນກະ 200,000 ບາງຄົນກະ 500,000 ແບບນັ້ນໄດ໋. ນີ້ເປັນສີມືຂອງພີ່ນ້ອງຄົນຫວຽດໝົດເດ້ນີ້. ເບຍນີ້ຈະເປັນເບຍຫວຽດນາມນະ ໄຊກ່ອນ ໄຊກ່ອນ ເປັນເບຍຫວຽດນາມ. ແຕ່ເຈົ້າເນາະຈະຕຽມງານ ຮະເວຮະເວັນ. ໂອ້ ແບບອາຫານຫວຽດນາມເດ້ນີ້ ເຕັມໄປດ້ວຍອາຫານ. ນີ້ແຫຼະ ພວກທີ່ຮັບຜິດຊອບອາຫານການກິນອີ່ຫຍັງຕ່າງໆ. ເວລາເຂົາເຈົ້າມີງານດອງ ໝູ່ບ້ານທີ່ໃກ້ຊາຍແດນຫວຽດນາມ ເຂົາເຈົ້າມັກຈະເຮັດບັດເຊີນໄດ໋. ເຂົາເຈົ້າມັກຈະເຮັດບັດເຊີນ ອັນແບບຄົນໃນເມືອງ. ນີ້ຈະເປັນອາຫານສຸກດິບ ເຂົາເຈົ້າກິນງົວເດ້. ເຂດນີ້ເຂົາເຈົ້າກິນງົວໄດ້ເດ້ທຸກຄົນ ບໍ່ຄືອັນເຂດບ້ານເຮົາ ເຂົາເຈົ້າກິນງົວບໍ່ໄດ້. ປາດໂທ້ ບໍ່ແມ່ນງົວນີ້ ຄວາຍໄດ໋ນີ້ ເຂົາເຈົ້າກິນຄວາຍໄດ໋ນີ້. ໂອ້ ມັນສວນເອົາໄວ້ ມັນສວນເອົາໄວ້ ຍ່າໄວ້. ດຽວ ໂອເຄ ໂອເຄ. ຕິເຣຍກັນໄງຈາກ ຕິເຣຍ. ໂອ້ ຣິດ ຕັນໂດດແຕະຈາກຕິເຣຍເລີຍ. ເດືອກແຕະ ກະເຣາະ ເຣາະ ເດືອກຈາກ ກະເຣາະລະແຕະຈາກ. ໂອ້ ແຕ່ຣິດແຮ ຣິດແຮ ກະເຣາະລະແຕະຈາກ. ໂນ ໂນ ແອມ ແອມ ນັກມາຊິມວຍ. ອີຕະຊວນກະ ອະເລ ອະເລ ມາຂາ ມາຂາກັນນະເສົາໝົດເກ ມາລະເສົາເກ. 20 ລ້ານ. 20 ລ້ານ. 20 triệu, 20 triệu. ໂອ້ ແລ້ວຈັກໂຕະຫັ້ນ? 20 ບາດ. 20 ບາດ. 40 ມຳ. ໂອ້ ໂຕະໜຶ່ງ 10 ຄົນ ພໍດີຫັ້ນ ສີ່ ເທົ່າໃດລະ? 400. 400 ບໍ່? ເອີ 400 ຄົນ ຜູ້ໜຶ່ງມາ 500,000 ນີ້ ປາໂທ້ ລວຍແລ້ວເນາະ. ບໍ່ແມ່ນທຳມະດາເດ້. ເອີ ແຕ່ວ່າຄ່າອາຫານທຸກຢ່າງເລີຍບໍ່ 20 ລ້ານ? ບໍ່ ອາຫານຕ່າງ ອາຫານເຮົາເອງ. ໂອ້ ອາຫານເຮົາເອງ ແຕ່ວ່າຄ່າອຸປະກອນຂອງເຂົາເນາະ. ເອີ ຄ່າອຸປະກອນ. ເອີ 20 ລ້ານ. ຄ່າເຊົ່າຊື່ ໆ. ອັນນີ້ຈະ ແຕ່ງກິນເຮົາເອງ. ແຕ່ນີ້ໄປຫາຫວຽດນາມເທົ່າໃດ? ຈັກກິໂລ? ແຕ່ນີ້ໄປຫາຫວຽດນາມ ປະມານ 2 ຫຼັກ. 2 ຫຼັກ. ເອີ ແຕ່ນີ້ໄປຫາຫວຽດນາມໄໝກີ່ໄກໂສ? Đây là cái tầm 3 cây số. 3 cây số. ເອີ 3 cây số. Đi về không có giấy tờ à? Nếu mà ở gần đây thì khỏi cần, nếu mà họ xa không giáp biên giới á, thì phải có giấy tờ. Anh em nhà làng mô? Ba Tầng. Ba Tầng. Ờ, Ba Tầng. Tại này Ba Tầng mấy cây số tại này Ba Tầng? Ba Tầng là 4 cây. 4 cây. ເອີ 4 ໄກໂສເນາະ. ອັນນີ້ເປັນໝູ່ບ້ານທີ່ຕິດກັບຊາຍແດນຫວຽດນາມ. ແຕ່ນີ້ໄປຫາຫວຽດນາມກໍ 3 ກິໂລນະທຸກຄົນ. ນີ້ເປັນພີ່ນ້ອງທີ່ມາຈາກປະເທດຫວຽດນາມ ບ້ານບາເຕິງແມ່ນບໍ່? ເອີ ບ້ານບາເຕິງ. ແຕ່ວ່າມີພີ່ນ້ອງເນາະຢູ່ນີ້ເນາະ. ມີອັນແອມແບບນີ້ຮະ? ອັນແອມບາກອນ. ເອີ ອັນແອມບາກອນຢູ່ນີ້ນະ. ສະແດງວ່າເພິ່ນກໍເປັນເຜົ່າ ເປັນເຜົ່າແບບເຮົາຄືກັນນັ້ນແຫຼະ ແຕ່ວ່າເປັນເຜົ່າທີ່ປະເທດຫວຽດນາມນະ. ເອົາຄຳເບິ່ງເນຍ ໜ້ອຍເຕັມວຽກຄົງເລືອກເລີຍ. ເອົາມາໄງຕົ້ມເລີຍກະ ກະດູກງົວ ເປີດເລືອກປົກ ກະ ບໍ່ແມ່ນກະດູກງົວ ກະດູກຄວາຍ. ໂອ້ ປາໂທ້ ໜັງຄວາຍໄດ໋ນີ້. ອາຫານເປັນຕາແຊບບັດນີ້ເນາະ. ເອີ ອັນນີ້ກໍແມ່ນ ໂອ້ ຕົວໃດກໍເຕັມໄປດ້ວຍອາຫານບັດນີ້. ປາໂທ້ ສຸກຄົນເອີຍ. ເຕັດ ເດີ ເດີລະມັນເດີ. ປາໂຍ ເປັນມີແຕ່ຊີ້ນບັດນີ້ເນາະ. ໂອ້ຍ ເຂົາເຈົ້າອະນຸຍາດໃຫ້ເຮົາເປີດເດ້ທຸກຄົນ ບໍ່ແມ່ນເຮົາເປີດຕົວທິບຕົວແດນໄດ້ນີ້. ນີ້ ການດຳເນີນຊີວິດຂອງເຂົາເຈົ້າມັນຄ້າຍໆຫວຽດນາມໝົດໃດ໋ ບໍ່ວ່າການປາກການເວົ້າ. ອັນນີ້ ການດຳເນີນຊີວິດອີ່ຫຍັງຕ່າງໆ ແລະ ປະເພນີ ແຕ່ບາງຄອບຄົວເຂົາເຈົ້າລຽນແບບຫວຽດນາມນີ້. ອັນນີ້ເຂົາເຈົ້າຊື້ເຮືອນທີ່ເຂົາເຈົ້າບູຊາໄດ້ນີ້. ເອີ ເວລາບຸນສິນອີ່ຫຍັງຕ່າງໆ ເຂົາເຈົ້າກໍມານົບນ້ອມຍອມພັງອັນນີ້ແຫຼະທຸກຄົນເອີຍ. ນີ້ເຂົາເຈົ້າຊື້ມາແຕ່ຫວຽດປະມານ 10 ກວ່າລ້ານພຸ້ນໃດ໋. ນີ້ເປັນ ນີ້ສຽງແລ້ວບາດນີ້ ສຽງລຳໂພງ ສຽງຕູ້ບາດນີ້ນະທຸກຄົນ ຢູ່ລຸ່ມ ຊິມີການເຕັ້ນລຳທຳເພງແຫຼະມື້ນີ້ໄດ໋. ແຕ່ວ່າທີມງານຂອງພວກເຮົາກໍແລ້ວ ກິນເຂົ້າລຽບຮ້ອຍ ກະພວກເດັກໆນີ້ເຂົາເຈົ້າກໍຈະກັບນະ ຍັງພວກເຖົ້າແກ່ອາວຸໂສເຂົາເຈົ້າກໍຈະນອນ ແລະ ເວົ້າວຽກລົມກັນນະ. ດຽວນີ້ຍັງລໍຖ້າກິນເຂົ້າເນາະ. ດຽວມາເປັນຫຍັງ ເຮັດຫຍັງໂປະຕະກີ້ເລີຍ ເລີຍເປັນຫຍັງ? ອັນນີ້ຈະເປັນພວກສາວໆທີ່ມາແຕ່ບ້ານເຮົານະ. ໂອເຄທຸກຄົນ ເຮົາຂຶ້ນຂ້າງໃນເຮືອນກ່ອນເລີຍ. ຈະມີການກິນເຫຼົ້າໄດ໋ ງານນີ້ຈະມີການກິນເຫຼົ້າ. ນີ້ມາສະສູບເລີຍກັນນະ ພີ່ໃຫຍ່ຢູ່ເນາະ. ອັນນີ້ມາແຕ່ບ້ານເຮົານະ ພວກທີມງານເດ້ນີ້. ບາງຄົນທີ່ກິນເຫຼົ້າກໍນັ່ງຢູ່ກຸ່ມອັນນີ້ ແຕ່ກຸ່ມນັ້ນຈະເປັນກຸ່ມພວກເຖົ້າແກ່ອາວຸໂສນະ. ນີ້ຈະເປັນກຸ່ມພວກແມ່ຍິງ ທີ່ເຂົາເຈົ້ານັ່ງຢູ່ລຸ່ມ ພວກຜູ້ຊາຍກໍນັ່ງຢູ່ເທິງ. ພວກອັນນີ້ແລ້ວກິນເຂົ້າ ເຂົາເຈົ້າກໍຈະກັບເດ້ ເຂົາເຈົ້າຈະບໍ່ນອນ. ບາງຄົນກໍນອນ ບາງຄົນທີ່ເປັນໝູ່ ຫຼືວ່າເປັນຄູ່ ອ້າຍເອື້ອຍນ້ອງພໍ່ແມ່ ເຂົາເຈົ້າກໍຈະນອນ ແຕ່ວ່າຜູ້ທີ່ມາຮ່ວມຊື່ໆ ເຂົາເຈົ້າຈະກັບເດ້. ນີ້ບັນຍາກາດຢູ່ເທິງເຮືອນແຫຼະທຸກຄົນນີ້. ມາແລ້ວນີ້ ຜູ້ສາວມາແຕ່ຫວຽດນີ້. ແຕ່ວ່າຈະມີສຽງເພງນະທຸກຄົນ. ເຂົ້າໄປເບິ່ງກ່ອນ. ນີ້ເຂົາເຈົ້າຈະສອນວິທີເຂົ້າອັນນັ້ນນະ ວິທີເຂົ້າທຽບ ວິທີເຂົ້າບັດເຊີນ ວິທີເຂົ້າງານລ້ຽງ ນີ້ ງານລ້ຽງບັດເຊີນ ນີ້ ຊັບເຊັບ. ໂອ້ ນີ້ປະຈຳເປັນເຈົ້າພາບ. ໂອ້ ນີ້ເຈົ້າບ່າວກັບເຈົ້າສາວຢູ່ນຳກັນແບບນີ້. ເນາະ ຕ້ອນຮັບແຂກເນາະ. ຢືນແບບຕ້ອນຮັບແຂກບໍ່ນີ້? ໂອເຄ. ເຂົາເຈົ້າຢືນແບບນີ້ໄປກຽມຕ້ອນຮັບແຂກ ເພາະວ່າແຂກມາ. ໂອ້ ເຂົາເຈົ້າມາແລ້ວນະ. ແຂກມາແລ້ວ ແຂກມາແລ້ວ ມາແລ້ວ. ນີ້ Dạ vâng, kính thưa quý chú bác, quý vị khách quý, quý quan viên hai họ, quý bạn trẻ nam thân và nữ tú gần xa kính mến. Thưa tất cả quý vị, chỉ còn một vài phút nữa thôi là gia đình của chúng tôi trưa ngày hôm nay tại tư gia của gia đình chúng tôi. Vậy ban tổ chức của chúng tôi xin được kính chuyển những người đã đón nhận những cái thiệp hồng đã chính thức loan phúc của chú rể Văn Bin và cô dâu Thị Duân trong buổi trưa ngày hôm nay. Thì ngay từ bây giờ chúng ta còn chần chừ gì nữa mà hãy vui lòng đến với cánh cổng hoa vui mừng hạnh phúc. Và đang đứng ở nơi cánh cổng hoa hạnh phúc này có hai gia đình của chúng tôi. Và đặc biệt nhất là đang có chú rể Văn Bin. Xin được trân quý nói những lời cảm ơn. ພິທີໃນມື້ນີ້ຈະເປັນພິທີຂອງຫວຽດນາມ ແບບວ່າອີ່ຫຍັງ ອຸປະກອນອີ່ຫຍັງຕ່າງໆ ຈະເປັນຂອງຫວຽດນາມເດ້ ເຂົາເຈົ້າເຊົ່າມານະທຸກຄົນ. ນີ້ ເພງກະໜ້າຈະເປັນເພງຫວຽດນາມ ເຂົາເຈົ້າຮ້ອງ ເຂົາເຈົ້າຫຼິ້ນນະ ອັນນີ້ ເພາະວ່າສ່ວນຫຼາຍກໍຈະເປັນພີ່ນ້ອງມາຈາກຫວຽດນາມເລີຍທຸກຄົນ. ສຽງອີ່ຫຍັງຕ່າງໆ. ໂອ້ ງານເຂົ້າແລ້ວບັດນີ້ນະ. ກະຈາຍລະເນີ ດຶມເນີ ດຶມເນີ ລັດເລີຍ ລັດເລີຍ. Trong buổi tiệc trưa ngày hôm nay, vậy ban tổ chức của chúng tôi xin được trân trọng kính báo, cũng như xin được trân trọng kính mời và cũng xin được nở lời cho hai gia đình. ກັບພັກຜ່ອນກ່ອນທຸກຄົນ ເມື່ອຍ ວ່າງານຢູ່ນີ້ເຂົາເຈົ້າກໍຍັງເລີ່ມຢູ່ນະ ກັບໄປກິນອັນນີ້ກ່ອນ ຊຸບເປີຮອດ ຊູກຳລາ ຮ້ານໃນຊົນນະບົດ ທີ່ເຂົາເຈົ້າມີຂາຍເຄື່ອງຂອງໄດ໋ນີ້. ງານແມ່ນຢູ່ພຸ້ນ ເຮົາກັບແຕ່ງານເລີຍທຸກຄົນ. ປາດໂທ້ ຫຼັກໄຫຼຂະໜາດເລີຍ ຈະມີສຽງເພງ ສຽງຕູ້ເຂົາເຈົ້າເປີດດັງຂະໜາດ ຈົນບໍ່ໄດ້ຍິນເວລາເຮົາລົມກັນເລີຍ. ມີຜູ້ກິນເບຍ ມີຜູ້ກິນນ້ຳຫວານເນາະ. ໂອເຄ. ອັນນີ້ສຳລັບພວກທີ່ບໍ່ກິນເບຍ ບໍ່ກິນເຫຼົ້າ ເຂົາເຈົ້າຊື້ອັນນີ້. ອັນນີ້ຈະເປັນອາຫານແບບທົ່ວໄປ. ອາຫານຢູ່ລຸ່ມຈະເປັນອາຫານເອົາເຊີນແຂກທີ່ມີກຽດສູງສຸດບັດນີ້ນະ. ພວກນັ້ນລະຕ້ອງເສຍເງິນໄດ໋ ໃຫ້ໄດ້ກິນ. ບາງຄົນກໍເສຍ 200,000 500,000 ປະມານນັ້ນ ເປັນເງິນດົງເດ້. ເອົາທຸກຄົນ ກະສຳລັບ EP ນີ້ກະເປັນ EP ທີ່ເຮົາໄດ້ອັບເດດພາບບັນຍາກາດງານດອງທີ່ໝູ່ບ້ານຊົນນະບົດລາວ ແຕ່ວ່າເປັນໝູ່ບ້ານທີ່ໃກ້ຊາຍແດນຫວຽດນາມນະທຸກຄົນ. ງານດອງເຂົາເຈົ້າກໍຈະແປກໆແດ່ໜ້ອຍໜຶ່ງນະ ກະຈະມີການເຮັດຊອກບັດເຊີນ ແຕ່ວ່າສ່ວນຫຼາຍເຂົາເຈົ້າເຊີນພີ່ນ້ອງທີ່ມາທາງໄກ ກໍຄືພີ່ນ້ອງມາຈາກປະເທດຫວຽດນາມນະ. ເພາະວ່າທີ່ປະເທດຫວຽດນາມເຂົາເຈົ້າເວລາມີວຽກມີງານນີ້ ເຂົາເຈົ້າມັກຈະເຮັດບັດເຊີນ ໂດຍສະເພາະເປັນງານດອງນີ້ແຫຼະທຸກຄົນ. ກໍເລີຍເຂົາເຈົ້າກໍມັກຈະລຽນແບບພີ່ນ້ອງທີ່ປະເທດຫວຽດນາມໄດ໋. ນີ້ແຫຼະຊົນນະບົດທີ່ລາວທີ່ຕິດຊາຍແດນຫວຽດນາມນະທຸກຄົນ ກໍປະມານນີ້ແຫຼະ. ມັນແຕກຕ່າງຈາກງານດອງທີ່ຫ່າງໄກຈາກຊາຍແດນໄດ໋. ມີແຕ່ວ່າໃຫ້ພີ່ນ້ອງກະຢ່າລືມກົດໄລກົດແຊ ແລະ ກົດຕິດຕາມເປັນກຳລັງໃຈແກ່ບ່າວເຕີມແດ່ເດີ ເພື່ອບ່າວເຕີມກໍຈະມີກຳລັງໃຈໃນການອັບເດດຄລິບໃໝ່ໆນະ. ຂໍໃຫ້ທຸກຄົນທີ່ໄດ້ຮັບຊົມຄລິບນີ້ ຂໍໃຫ້ຈະເລີນຮຸ່ງເຮືອງລ່ຳລວຍນະ ສຸຂະພາບເຂັ້ມແຂງດີນະ. ເອົາ ໄວ້ເຈີ EP ຕໍ່ໄປ ບາຍບາຍທຸກຄົນ ເຮົາຈະກັບນະ ບາຍບາຍ.